ປັນມື້ງານບຸນກອງເຂົ້າບ້ານຊາວເຈວເນາະ. ຕອນນີ້ເຮົາກະ ຊາວບ້ານເຮົາກະລວມໂຕກັນຢູ່ວັດ ເພື່ອທີ່ຊິແຫ່ເຂົ້າໄປບ້ານນາກ້ອຍເນາະ. ບ້ານຊາວເຈວມີສອງບ້ານຕິດກັນ ເຂົາຊິເອີ້ນວ່າບ້ານນາກ້ອຍນ້ອຍ. ບ້ານຊາວເຈວຢູ່ນາກ້ອຍນ້ອຍ ແລະ ອີກບ້ານໜຶ່ງນາກ້ອຍໃຫຍ່ເນາະ. ເຊິ່ງເຮົາກະຊິໄປຟ້ອນ ແລ້ວກະໄປລົງບຸນຢູ່ພຸ້ນເນາະພີ່ນ້ອງ ວັດບ້ານໃຫຍ່ນັ້ນເອງເນາະ. ຕອນນີ້ກະລວມໂຕກັນຢູ່ວັດ ຕຽມໄປແລ້ວພີ່ນ້ອງເອີຍ. ກ່ອນໄປເຮົາກະຊິຟ້ອນກັນເຂົ້າໄປເນາະ. ກຳລັງລວບລວມຄົນຢູ່ເຈົ້າ ລວມຕົວ ມີແຕ່ຜູ້ເຖົ້າພີ່ນ້ອງ ຜູ້ເຖົ້າຜູ້ແກ່ເຂົາມາລວມໂຕຟ້ອນກັນເຂົ້າບຸນເນາະ. ແບບປະມານນີ້ພີ່ນ້ອງ ປະເພນີບ້ານເຮົາຍາມບຸນກໍໄດ້ ຊິບໍ່ຄ່ອຍເຫັນໄວລຸ້ນເຂົາປານໃດພີ່ນ້ອງ ສ່ວນຫຼາຍກໍຊິເປັນຜູ້ເຖົ້າຜູ້ແກ່ເຂົາເນາະ. ດຽວຖ້າເບິ່ງຕອນເຂົານັ້ນຟ້ອນກັນເຂົ້າໄປນະພີ່ນ້ອງ. ຕອນນີ້ຍັງລວມໂຕກັນບໍ່ແລ້ວຢູ່ເນາະ ຍັງຖ້າ ຍັງມາບໍ່ເບິດຊ້ຳ. ມີຕົ້ນມາຈາກບ້ານສົມສະອາດອີກໝູ່ບ້ານໜຶ່ງພ້ອມເດີພີ່ນ້ອງ ມາແຫ່ນຳພ້ອມ ມາຮ່ວມທຳບຸນນຳກັນ. ແລ້ວກໍເລີ່ມຂຶ້ນລົດກັນແລ້ວຈ້າ ເພາະວ່າເຂົາກໍຊິເຂົ້າໄປໃນກັນເນາະ ຄົນມາເບິດກັນແລ້ວເນາະ ພ້ອມແລ້ວເນາະພີ່ນ້ອງ. ຖ້າໃກ້ຊິຮອດບ້ານໃນ ເຂົາກໍຊິເລີ່ມລົງຟ້ອນກັນ ລໍຟ້ອນໄປຮອດວັດພຸ້ນແຫຼະພີ່ນ້ອງເອີຍ. ຕອນຊາວເຈວກໍຊິໄປກ່ອນແລ້ວບັດນີ້. ສ່ວນເຮົາກັບແມ່ກໍຊິຂີ່ລົດຈັກໄປເນາະ ຂີ່ລົດຈັກເຮົາເອງ. ໃຫ້ແມ່ຂັບລົດພີ່ນ້ອງ ເຈວດຽວ ຖ້າເຮົາຂັບລົດມັນຊິບໍ່ມີຄົນຖ່າຍຄລິບເນາະພີ່ນ້ອງ ເພາະວ່າແມ່ເຮົາກໍຖ່າຍບໍ່ເປັນ. ໄປພີ່ນ້ອງ ຕາມຫຼັງເຂົາໄປເນາະ. ຈັ່ງເຂົ້າໄປ ເຂົາຊິໂຮມກັນຢູ່ໜ້າວັດກັນພີ່ນ້ອງນີ້ ໜ້າວັດທາງເຂົ້າ ວັດອິນຊີ ຊຽງໃໝ່ເນາະ. ຢູ່ໝ່ອງໃດແຕ່ໃດ ພໍ່ບ້ານເຖົ້າຕານາຍເຮົາກໍອອກມາໂລດເດີ ບໍ່ໄດ້ຍິນກະ ຊິລຽງແຖວກັນຟ້ອນກັນເຂົ້າໄປ ແຫ່ຕົ້ນກັນເຂົ້າໄປເດີພີ່ນ້ອງ. ມາບ້ານໃດລະ ບ້ານໄຊສະອາດນັ້ນມາລະບໍ່ ແຕ່ຫ້ອງນ້ຳຫ້ອງໃນ ມາ ມາ. ນຳຄູບາອາຈານເຮົາ ກຳລັງ ບໍ່ແມ່ນທ່ານ ຄູບາອາຈານທ່ານເຮົາເປັນ ເອົາ ແຕ່ລະພວກແຕ່ລະ ທາງບ້ານໃຕ້ບ້ານເໜືອ ພາເຂົ້າພາປາ ຫຼັງຈາກກັນເຂົ້າແລ້ວເນາະ ຍາບັນດາເພິ່ນກໍມາ ເປັນກອງເຂົ້າພີ່ນ້ອງ ແຕ່ລະວັດເພິ່ນບໍ່ໄດ້ປາ ເພິ່ນກໍ ອັນນີ້ຄືກອງເຂົ້າ ກອງເຂົ້າທີ່ແບບເຂົາເກັບໄວ້ຕັ້ງແຕ່ຍາມກ່ຽວເຂົ້າແລ້ວພີ່ນ້ອງເອີຍ ມີເຂົ້າຕິດພ້ອມເລີຍນີ້. ມາຮອດແລ້ວ ຮອດທ່ຽງ ຊາວບ້ານເຮົາກໍຊິຍໍເຂົ້າລົງມາໃຫ້ກິນເນາະພີ່ນ້ອງ ກິນເຂົ້າເພນກັນ.